ຫວຽດຊ່ຳນີ້ເພິ່ນຊື້ຫວີເທົ່າໃດນ້ອງ? ບາງທີກໍອັນນັ້ນເຂົາບໍ່ໄດ້ຊື້ເປັນຫວີ ເຂົາຊື້ເປັນເຄືອ. ອໍ ຊື້ເປັນເຄືອ. ເຈົ້າຂອງເຮືອນ. ເຈົ້າຂອງເຮືອນຂຶ້ນກ່ອນແລ້ວບາດນີ້ ໄປຍ່າງລະ. ເຈົ້າຂອງບ້ານຂຶ້ນກ່ອນ. ນ້ອງໄຊ ຢູ່ທາງບ້ານເຈົ້າບໍ່ໄດ້ມີຄົນທອດກ້ວຍບໍ່ລະ? ຮະ? ທາງບ້ານເຈົ້າມີບໍ່ຄົນທອດກ້ວຍ? ພີ່ນ້ອງເນາະ ເປີດຄລິບເປີດພາບມາກະຕອນສວຍໆໜ້ອຍໜຶ່ງເນາະ ແດດຮ້ອນແຮງຂະໜາດເລີຍມື້ນີ້ກໍໄດ້ ປາໂທ້ເນາະ. ເອົາ ມານັ່ງໃຕ້ຮົ່ມໄມ້ຕົ້ນໝາກລຳໄຍນ້ອຍ ຄອຍທາງກັບທາງນ້ອງລຽງເພິ່ນ ພີ່ນ້ອງເນາະ. ເອົາ ສະບາຍດີເດີນ້ອງລຽງເດີເນາະ. ໂອ້ ບໍ່ໄດ້ພົບພໍ້ແຕ່ຫຼາຍມື້ເລີຍເນາະ. ກິນເຂົ້າກິນນ້ຳບໍ່ລະ? ຍັງບໍ່ທັນກິນເຂົ້າເຊົ້າຊ້ຳ. ປາໂທ້ ທາງອ້າຍກໍຍັງບໍ່ທັນກິນຊ້ຳ ໄດ້ກິນແຕ່ກາເຟປ໋ອງໜຶ່ງກັບຂະໜົມເນາະ. ຈັກຊິກິນຫຍັງຍາມມື້ເຊົ້າເນາະ ຕື່ນມາແຕ່ເຊົ້າຫຼາຍກໍໄດ້. ເອົາ ທາງນ້ອງໃຈດີເພິ່ນຄືງຽບໆແທ້ມື້ນີ້. ຕັ້ງແຕ່ແລ້ວນີ້ເຈົ້າຂຶ້ນໄປເບິ່ງແລ້ວບໍ່ນ້ອງລຽງຫັ້ນນະ? ຂຶ້ນແລ້ວ ເຮົາໄປຖູໃຫ້ມັນສະອາດ ໄປຖູໃຫ້ມັນສະອາດ. ໂອ້ ເນາະ ເອົາໄປຊ່ອຍເພິ່ນວ່າຊັ້ນຕິ. ເພິ່ນເປີດປະຕູເຮືອນ. ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກະ FC ເບິດທຸກທ່ານເຊັ່ນເຄີຍພີ່ນ້ອງເນາະ. ເປີດຄລິບເປີດພາບມາກະແປກສະຖານທີ່ໜ້ອຍໜຶ່ງເນາະ. ເອົາ ຜູ້ ພຽງແຕ່ໝ່ອມຢູ່ບ້ານແລ້ວເນາະ. ງາມ ງາມບໍ່? ເຈົ້າໄດ້ໃສ່ມື້ໃດບັດນີ້? ຍັງບໍ່ຮູ້ ຍັງບໍ່ຮູ້. ໂອ້ ທາງທີມງານມາແຈ້ງຂ່າວດີເພີ່ມເຕີມອີກຫຼືບໍ່? ບໍ່ມີດອກ. ຍັງເນາະ ເນາະ ເອົາຈື່ໄວ້ເດີ ນຳລະບ່າວມີ 2 ລ້ານເດີເນາະ. ພໍດີວ່າຢາກມີແນວມາຖາມ ທາງນີ້ນີ້ເພິ່ນບໍ່ມີບໍ່ ແບບວ່າຮ້ານຂາຍກ້ວຍນະ ເຮັດກ້ວຍ ກ້ວຍຊົງກ້ວຍສາບຂາຍຫັ້ນນະ ຮູ້ຈັກບໍ່? ກ້ວຍສາບ ກ້ວຍທອດຫັ້ນນະ. ອໍ ມັນມີຢູ່ພຸ້ນ ຢູ່ແກ້ງຢາງ ເຂົາທອດ ເຂົາຂາຍເປັນຖົງ. ເຂົາເຈົ້າທອດເອງບໍ່? ແມ່ນ. ແຊບບໍ່? ເຈົ້າບໍ່ຢາກເຮັດຈັ່ງຊັ້ນບໍ່? ຢາກເຮັດຢູ່ເນາະ. ຮະ? ເຮັດບໍ່ເປັນ. ເບິ່ງເອົາແຫຼະເນາະ ໂທລະສັບກໍມີ ເບິ່ງວິທີເຮັດໃນຢູທູບ ພໍເຮັດເບື້ອງຕົ້ນໄປແລ້ວ ເຮົາກໍປັບປຸງເອົາ ມັນບໍ່ແຊບປານໃດເນາະ. ເອີ ເນາະ ແຕ່ຍັງບໍ່ໄດ້ໄປເຄີຍຊີມຈັກເທື່ອພີ່ນ້ອງ ຖ້າວ່າເພິ່ນກໍໄດ້ເນາະ. ຊື້ ເພິ່ນເປັນທອດກ້ວຍແຫ້ງ ກ້ວຍສາບນີ້ບໍ່ ຫຼືວ່າທອດເປັນກ້ວຍຊຸບແປ້ງທອດ? ບໍ່ ກ້ວຍແຫ້ງແບບນີ້. ອໍ ທອດກ້ວຍສາບນີ້ເນາະ. ນີ້ເນາະ ເພິ່ນຈູດຢາງບໍ່? ທາງນ້ອງລຽງເພິ່ນໄປໃສ? ທາງນ້ອງໃຈດີເພິ່ນບໍ່ຢູ່ບໍ່? ຍັງຢູ່ກົກມະຂາມ ອັນນັ້ນ. ໂອ້ ຢູ່ເທິງເຮືອນພຸ້ນ. ຢູ່ເທິງເຮືອນນະ. ໄປໆ ຍ່າງໄປຫຼິ້ນນຳເພິ່ນໄປເນາະ. ໂອ້ ໂຕ ມື້ວານນີ້ກໍບໍ່ໄດ້ເຂົ້າມາຫາທາງນ້ອງລຽງເພິ່ນພີ່ນ້ອງເນາະ. ອຶບ ລົດໃຜຫັ້ນ? ຂາຍກ້ວຍເປັນບໍ່ເຈົ້າ? ຂາຍກ້ວຍ ຂາຍກ້ວຍໃຫ້ເພິ່ນກ່ອນ. ເອົ້າ ໄປແລ້ວບໍ່ນັ້ນ? ໂອ້ ເພິ່ນເຫັນນັ້ນ. ໂອ້ ກ້ວຍບໍ່ງາມ. ໃຊ່ນ້ອງ ເບິ່ງຢູ່ເດີວ່າກ້ວຍບໍ່ງາມ. ເວລາຫວຽດມາຂາຍ ເພິ່ນຊື້ແລ້ວເປັນ ຫວຽດຊ່ຳນີ້ເພິ່ນຊື້ຫວີເທົ່າໃດນ້ອງ? ບາງທີກໍອັນນັ້ນເຂົາບໍ່ໄດ້ຊື້ເປັນຫວີ ເຂົາຊື້ເປັນເຄືອ. ອໍ ຊື້ເປັນເຄືອ. 20,000 ຂາຍ ເຄືອລະ 20,000. ໂດຍ ໂອ້ໂຕ ແບບນີ້ 20,000 ເບິດເລີຍ. ໂດຍ ສົມມຸດເດີ ຢູ່ກຸງເທບນີ້ ອັນນີ້ນີ້ໄດ້ແລ້ວ 10,000 ຫຼື 20,000 ຫວີໜຶ່ງນີ້ ນີ້ສ່ຳຫວີໜຶ່ງນີ້ ນີ້ 10,000 20,000 ແລ້ວທາງບ້ານອ້າຍນີ້ກໍຫວີລະ 5,000 ແລ້ວນີ້ ຫວີລະ 5,000 ຫຼື 10,000 ຄັນຫວີງາມຈັ່ງຊີ້ນີ້ ຫວີລະ 10,000 ນີ້. ໂຕແກ່ນເຮົາຂາຍເຄືອລະ 50. ໂອ້ ມາແຮງແທ້ໂລດເນາະ. ອຶບ ໂອ້ຍ ໄປໂຮງຮຽນຂ້າມມາເດ້ແມ່. ໂອ້ ນ້ອງກໍຕາດໄປຈ້ະວະ. ໂອ້ ມາເບິ່ງທາງນີ້ກ່ອນພີ່ນ້ອງເນາະ ຄືວ່າ ເອົ້າ ໂອ້ ໄດ້ຍິນສຽງເພງແວ່ວໆມາແຕ່ໄກ ຂ້ອຍກໍດຽວວ່າອັນ ນົກກະເວົ້າແຖວໃດຊິດອກມາຮ້ອງເພງນ້ອງໄຊພີ່ນ້ອງເນາະ. ໂອ້ ຄືຊິພາກັນແຕ່ງໂຕໄປໃສງາມແທ້ບາດນີ້. ໂອ້ຍ ແຕ່ງໂຕມາພີ້ແຫຼະ. ໂອ້ ສະບາຍດີເດີນ້ອງໄຊເດີເນາະ. ຊິພາກັນໄປໃສ? ເຈົ້າຊິໄປໃສ? ຊິໄປໃສກໍໄປຖ່າຍຄລິບ. ໂອ້ ຄືໄດ້ຍິນວ່າຊິໄປກຸງເທບຊີ້ໄດ໋. ເອີຍ ກຸງເທບໄປໃສ? ກຸງເທບມະຫານະຄອນ. ນີ້ກຸງເທບມະຫານະຄອນນະ. ຊັ້ນບໍ່? ໃສໆ ໄດ້ຍິນສຽງແຈ້ວໆມາແຕ່ໄກພີ່ນ້ອງເນາະ ກໍບໍ່ແມ່ນໃຜໄປທາງອື່ນພີ່ນ້ອງ ນ້ອງໄຊ. ສຽງນົກນາງແອ່ນ. ສຽງນົກນາງແອ່ນ ແປວ່ານົກກະຈາບເປັນແນວນີ້ຮະ. ໄປໃສນ້ອງໃຈດີ ຄືລີ້ຢູ່ຈັ່ງຊັ້ນນະ. ໂອ້ ສະບາຍດີ ສະບາຍດີ. ສະບາຍດີເດີນ້ອງໄຊເດີ ນ້ອງລຽງ. ຂໍໂທດຂໍອະໄພພີ່ນ້ອງເນາະ ທາງວ່າເພິ່ນກະລວນໄປເບິດລະບາດນີ້ເນາະ ທາງນ້ອງໃຈດີເພິ່ນເນາະ. ໃສ ຄືຈະວ່າແຊວໆຢູ່ແທ້ ເລີຍຍ່າງມາຫຼິ້ນນຳເນາະ. ຈະບອກໃຜແດ່ນ້ອງໃຈດີ ຂຶ້ນເຮືອນນີ້? ຫາກໍບອກຕອນເຊົ້ານີ້ນະ ບ້ານນ້ອງແດງ ແລະ ບ້ານສະກີ ແລະ ບ້ານນ້ອງໄຊ ໄດ້ໄປຮິດສິນແມ່ເຖົ້າແດ່. ນຳແມ່ຕາມລົງມາໃຫ້ ນີ້ປາກຳພະຍາ. ໄປທີ່ນ້ອງ. ເນາະ ມື້ເຊົ້ານີ້ເຫັນທາງນ້ອງໄຊຂີ່ລົດຜ່ານຈ້ອຍມາ ແລ່ນນຳຫຼັງກໍບໍ່ທັນ. ຮະ ວ່າເຮົາຍັງເຂົ້າເຊເວັ່ນຢູ່ ເນາະ ແລ່ນນຳຫຼັງກໍບໍ່ທັນ ເນາະ ລາວຍັງບໍ່ທັນໄດ້ຫຼັງມາຫາເທື່ອ. ເຈົ້າຂຶ້ນເບິ່ງຈັກເທື່ອແລ້ວນ້ອງໄຊ ເຮືອນນ້ອງໃຈດີນີ້? ຕັ້ງແຕ່ແລ້ວຍັງບໍ່ໄດ້ຂຶ້ນເບິ່ງ ບໍ່ເຄີຍ ຍັງບໍ່ໄດ້ຂຶ້ນເບິ່ງເລີຍ. ເນາະ ທາງນ້ອງລຽງຂຶ້ນເບິ່ງແລ້ວພີ່ນ້ອງ ມາລ້າງເຮືອນຊ່ອຍ. ໃສ ໄປຂຶ້ນໄປເບິ່ງຢູ່ເນາະ. ນ້ອງໄຊ ຂຶ້ນກ່ອນ ເຈົ້າຂອງເຮືອນ. ເຈົ້າຂອງເຮືອນຂຶ້ນກ່ອນແລ້ວບາດນີ້ ໄປຍ່າງລະ. ເຈົ້າຂອງບ້ານຂຶ້ນກ່ອນ. ນ້ອງໄຊ ຢູ່ທາງບ້ານເຈົ້າບໍ່ໄດ້ມີຄົນທອດກ້ວຍບໍ່ລະ? ຮະ? ທາງບ້ານເຈົ້າມີບໍ່ຄົນທອດກ້ວຍ? ບໍ່ ບໍ່ມີ. ໄປ ຍ່າງຂຶ້ນພຸ້ນລະເນາະ. ໄປ. ໂອ້ ຍັງຢາກໜຽວໜ້ອຍໜຶ່ງຢູ່ເດ້ເນາະ. ໂທລະສັບກໍແບັດບໍ່ຄ່ອຍດີພີ່ນ້ອງນະ ພົກພໍແບ່ງຕະຫຼອດເລີຍ. ເປີດໄດ້ບໍ່ນ້ອງລຽງ? ໂອ້ໂທ້ ໂອ້ໂທ້ ຕຽມການລຽບຮ້ອຍພີ່ນ້ອງເນາະ. ໂອ້ ມີຫຍັງແດ່ ມີຫຍັງແດ່ ມາບອກປ້າລຸງເພິ່ນແດ່. ມີນ້ຳຫວານ ແລະ ມີນ້ຳ ມີນ້ຳ ແລ້ວກໍນ້ຳຫວານ. ໂດຍ ຖ້ວຍໂຟມ ຖ້ວຍໂຟມເພິ່ນເອີ້ນເດີເນາະ. ມີຈອກແດ່ ມີຈອກຢາງ ມີຖ້ວຍໂຟມ ມີນ້ຳຫວານພີ່ນ້ອງເນາະ. ໃຜຊື້ມາໃຫ້ອັນນີ້? ອາຈານລາວ ທາງອາຈານລາວເພິ່ນພີ່ນ້ອງເນາະ. ໂອ້ ເພິ່ນຈັດການເບິ່ງແຍງໃຫ້ພີ່ນ້ອງ. ໂອ້ ຂອບໃຈຫຼາຍໆເນາະ. ມີຫຍັງເກາະ? ແຕ່ວ່າເພິ່ນໄປເຮັດຜົມ ບໍ່ໄດ້ເຮັດ. ເນາະ ມັນຢູ່ທີ່ເຮົາຮັກສາຜົມນີ້ ບາງທີເຮົາອາບນ້ຳ ເຮົາເປົ່າ ເຮົາລີດຫວີຊື່ກໍງາມເດ້. ຄືຜົມນ້ອງໄຊນີ້ກໍງາມນີ້ເນາະ. ຜົມມີນ້ຳໜັກເດ້ ຜົມນ້ອງໄຊນີ້ເນາະ. ຜົມຂ້ອຍບາງ. ຜົມບາງບໍ່? ເປັນຫຍັງຜົມຂ້ອຍຄືກັນ? ເຈົ້າເຮັດແນວໃດ? ເຈົ້າເຮັດແນວໃດ? ແຊມພູມີນາ. ຮະ? ໄຊຍະສະມີນາ. ໄຊຍະສະມີນາ. ໂອ້ຍເນາະ ມີໂຄສະນາຂາຍຂອງອີກພີ່ນ້ອງ. ເອົາ ພີ່ນ້ອງ ຮ້ອນຫຼາຍ. ເຮືອນເຮົາກໍຂາຍ. ຂາຍບໍ່? ເຮືອນເຈົ້າບໍ່ໄດ້ຂາຍກ້ວຍບໍ່ນ້ອງໄຊ? ບໍ່. ຮຽກວ່າຂາຍກ້ວຍແບບກ້ວຍທອດຫັ້ນນະ. ປ້າບໍ່ມີ. ບໍ່ມີ. ເອົາ ນັ່ງ ນັ່ງກ່ອນກໍໄດ້. ເຈົ້າບໍ່ຢາກເຮັດກ້ວຍທອດຂາຍບໍ່ນ້ອງໄຊ? ທອດບໍ່ເປັນ. ທອດບໍ່ເປັນ. ສຶກສາແມ່ໃນຢູທູບຫາ. ໂທລະສັບມີ ເຮົາຕ້ອງໃຊ້ໃຫ້ມັນເກີດປະໂຫຍດໄດ໋ເນາະ. ເຮົາບໍ່ເປັນເຮົາກໍເບິ່ງ ຄືນ້າບ່າວຄືກັນ ນ້າບ່າວບໍ່ເປັນຫຍັງ ນ້າບ່າວແປງລົດບໍ່ເປັນ ນ້າບ່າວຍັງເບິ່ງຢູທູບເນາະ. ນ້າບ່າວຄືບໍ່ຢູ່ຂອງນ້າບ່າວ. ນ້າບ່າວອັນນະເບິ່ງ ບໍ່ເປັນແປງລົດ ນ້າບ່າວກໍຍັງເບິ່ງເອົາ. ໂດຍ. ຂ້ອຍຊິມີເວລາມາແຕ່ໃສທອດກ້ວຍ. ເນາະ ເພິ່ນຖ່າຍຄລິບຄືງານປະຈຳບໍ່ນ້ອງໄຊ ຊຸມື້ນີ້? ໂດຍ. ມື້ໜຶ່ງໄດ້ຈັກຄລິບເຈົ້າ? ສອງສາມຄລິບ. ໂອ້ ເນາະ ເກັ່ງກວ່າບ່າວເພິ່ງຕົວະພີ່ນ້ອງເນາະ. ມື້ໜຶ່ງບ່າວເພິ່ງໄດ້ສີ່ຄລິບຫ້າຄລິບໜຶ່ງເນາະ ສີ່ຄລິບຫ້າຄລິບ ມື້ລະສາມຄລິບເນາະ. ເນາະ ບາດທີນ້ອງນີ້ເດ້ ນ້ອງໃຈດີເດ້ ບໍ່ຢາກທອດກ້ວຍຂາຍບໍ່ເຈົ້າ? ຮະ? ຢ້ານເຂົາບໍ່ຊື້. ຢ້ານເຂົາບໍ່ຊື້. ເຂົາ ເຮົາກໍເບິ່ງເຮັດປັບປຸງເອົາແຫຼະເວົ້າເນາະ. ໃສ່ນ້ຳຕານໜ້ອຍ ເອົາຄືແຊບແຫຼະ. ພໍດີ ພໍດີ ມີນ້ອງລ້ຽງຜູ້ດຽວພີ່ນ້ອງເນາະ ຢາກຂາຍ ເວົ້າແລ້ວກໍໄດ້ ເລີ່ມຕົ້ນຈາກຈຸດນ້ອຍໆເດ້. ເຮົາມີໂທລະສັບກໍເບິ່ງວິທີທອດກ້ວຍ ກ້ວຍສາບວ່າຊັ້ນ. ບາດນີ້ຈະຂາຍເບິດທຸກຄົນແລ້ວ ບາດນີ້ຊິໄດ້ເປົ່າຍິງຊຸບກັນແລ້ວບາດນີ້. ນ້າບ່າວສອນໃຫ້ຂ້ອຍ. ນ້າບ່າວກໍບໍ່ເປັນ ແຕ່ນ້າບ່າວນີ້ ເຫັນໃນຄລິບ ເບິ່ງເອົາໃນຄລິບແລ້ວ ຕ້ອງເອົາກ້ວຍເຫີມເດ້. ກ້ວຍເຫີມໆ ກ້ວຍກຳລັງ ກ້ວຍແກ່ຫັ້ນນະ. ມັນແກ່ພໍດີ. ແມ່ນ ເອົາມາແລ້ວກໍມາປອກເປືອກ ແຊ່ນ້ຳແລ້ວປອກເປືອກ ຊອຍເອົາມີດສອງຄົມຜ່ານບາງໆ ແລ້ວກໍເອົາມາຕາກໃຫ້ມັນແຫ້ງ ບໍ່ຕ້ອງຕາກໃຫ້ມັນແຫ້ງກໍໄດ້ ໃຫ້ມັນແຫ້ງຈາກນ້ຳທີ່ເຮົາລ້າງ. ຕັ້ງນ້ຳມັນຮ້ອນໆ ເລີຍ ຮະ. ເຮົາບໍ່ໄດ້ໃສ່ມັນດຳ. ຫັ້ນ ນ້ອງລ້ຽງລາວຍັງຮູ້ເລີຍເນາະ. ເຮົາຕ້ອງເອົາບີບໝາກນາວລົງໜ້ອຍຕິ ຫຼືວ່າເອົານ້ຳສົ້ມສາຍຊູເທລົງກໍໄດ້ ແລ້ວກໍແຊ່ນ້ຳ ແລ້ວກໍຕັ້ງນ້ຳມັນຂຶ້ນ ແລ້ວກໍທອດ ທອດຕັກອອກມາແລ້ວກໍ ເຮົາຕ້ອງຈຽວນ້ຳຕານຖ້າ ແລ້ວກໍໂຮຍໜ້າມັນໄດ໋. ຮ້ອນບໍ່? ຮ້ອນ. ອົດເອົາລະ ອົດເອົາ. ໂຕ ໃກ້ແລ້ວແຫຼະເນາະ ໃກ້ຈະໄດ້ຂຶ້ນເຮືອນແລ້ວ. ປະ ເຮົາທາງເທິງນີ້ຍັງຮູ້ສຶກຈະຮ້ອນ ລົງຕາລ່າງກ່ອນເນາະ. ຮ້ອນ. ບໍ່ໄຫວເດ້ນີ້. ປິດເຮືອນລະ ປິດເຮືອນ. ປິດເຮືອນ ປິດຊາ. ໂອ້ຍ ຢູ່ລຸ່ມເຢັນແທ້ນີ້. ຢູ່ລຸ່ມເຢັນເນາະ. ແມ່ນ. ຄັນມີອັນນັ້ນ ມີຕຽງ ນີ້ເນາະ ເຮັດຕຽງເນາະ. ແມ່ນແຫຼະເນາະ. ດຽວທາງມາເບິ່ງ ທາງເບິ່ງລອບໜ້າເດີ. ໂອ້ຍ ໜ້າຕຽງກໍໄດ້ ເອົາປະບ່ອນນີ້ເນາະ. ແມ່ນແຫຼະ. ແລ້ວມາກັບໃຜ? ມາກັບບ່າວບຸນບ້ານປ່າເນາະ. ນີ້ຕ້ອງນັ່ງບ່ອນນີ້ເນາະພີ່ນ້ອງເນາະ. ໂອ້ຍ ເຢັນສະບາຍຕະຫຼາດເນາະ ຄົນລະໂລກເລີຍ. ມັນບໍ່ເປື້ອນດອກ. ເອົາ ນັ່ງ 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 ນັ່ງ. ເອົາປິ່ນໜ້າພຸ້ນກໍໄດ້ຊັ້ນ ທີ່ເນາະ. ໄຄແດ່ບາດນີ້ພີ່ນ້ອງເນາະ ມັນເຢັນນະ. ຕະກູ້ ຕະກູ້ ຕະກູ້ເລີຍ ຕະກູ້ເລີຍ. ເນາະ ເອົາພີ່ນ້ອງເນາະ ເນາະ ເທົ່າວ່າເດີ ຫຍັບໄປອີກໜ້ອຍໜຶ່ງ ໃຫ້ນ້າບ່າວດຳແນງແດ່ ນ້າບ່າວຊິຖາມ. ຜູ້ນີ້ຢາກຂາຍບໍ່ກ້ວຍສາບ? ຂາຍ. ຕ້ອງສຶກສາເດີ. ຄັນວ່າກະວ່າໄດ້ແລ້ວ ຈະບອກນ້າບ່າວເດີ. ຄັນເຮົາມີເງິນລົງທຶນ ມີເງິນລົງທຶນແລ້ວຊິໄດ້ຢູ່ເນາະ. ທາງນ້ອງໃຈດີເດ້ຊະ? ບໍ່ຮູ້ ບໍ່ຮູ້ຫຍັງເລີຍ. ໂອ້ ກໍຢາກຂາຍ ນ້ອງໄຊກໍຢາກຂາຍ. ໂອ້ ບາດນີ້ແມ່ຄ້າມີສອງຄົນເລີຍພີ່ນ້ອງເນາະ. ແຕ່ກັບມາແຕ່ຖ່າຍຄລິບຕອນກາງຄືນກໍເຮັດຊະ. ເຮັດແຫຼະເນາະ ຍາມມື້ເຊົ້າກໍຂາຍແມ່ນເນາະ. ຕອນນີ້ ແຕ່ການທີ່ເຮົາມອງອີກຢ່າງໜຶ່ງພີ່ນ້ອງເນາະ ກໍຂາຍຍາກທາງນີ້ເນາະ ຍອມຮັບວ່າຂາຍຍາກ ລົງທຶນໄປກໍມີເປີເຊັນໜ້ອຍທີ່ຊິປະສົບຜົນສຳເລັດເນາະ ຕາມທີ່ວ່າເຮົາເບິ່ງຫັ້ນນະ. ວ່າ ພວກ ຮະ ວ່າຮູ້ບໍ່ ມັນຍ້ອນຫຍັງຂ້ອຍຈຶ່ງວ່າໄປ ຂ້ອຍຕື່ນເຊົ້າມາກໍໄປຖ່າຍຄລິບ ລ້າງໜ້າລ້າງຕາໄປຖ່າຍຄລິບ. ນ້ຳບໍ່ໄດ້ອາບຊ້ຳ. ຂ້ອຍອາບ ຈະອາບນ້ຳແຕ່ເຊົ້າຢູ່ ຂ້ອຍອາບ ມີແຕ່ເທື່ອໜຶ່ງຕິ. ບໍ່ ໄລ່ນະ ເອົາ ເວົ້າຫຍອກນ້ອງເພິ່ນຊື່ໄດ້ບັດນີ້ນ້ອງໄຊ. ຂ້ອຍຍອມຮັບ ຂ້ອຍລ້າງແຕ່ໜ້າ ຂ້ອຍບໍ່ໄດ້ອາບ. ຂ້ອຍຍອມຮັບຄືກັນ ແຕ່ຂ້ອຍບໍ່ເຄີຍອາບນ້ຳຈັກເທື່ອ. ຂ້ອຍນະອາບ ຂ້ອຍເກີດມາແຕ່ເຊົ້າ ຂາດເຂົ້າເດ້. ເອົາ ນ້ອງໄຊຕື່ນມາແລ້ວ ໄປໃສແດ່ນ້ອງໄຊເຈົ້າ? ຕື່ນມາລ້າງໜ້າລ້າງຕາໄປຖ່າຍຄລິບ. ຖ່າຍຄລິບ ບາງເທື່ອກໍບໍ່ທັນລ້າງໜ້າຊັ້ນນະ ເພາະວ່າຂ້ອຍຊວນໄປຖ່າຍຄລິບແລ້ວ. ຖ່າຍຄລິບແຖວບ້ານຫັ້ນແຫຼະ ຖ່າຍຄລິບຕົ້ນກ້າ ແລ້ວກັບມາຈາກຫັ້ນລະລ້າງໜ້າລ້າງຕາ ແລ້ວກໍໄປຖ່າຍຄລິບຢູ່ນີ້. ແລ້ວກໍກັບໄປອີກກະຊ່ອຍນ້ອງໄມ້ເຄືອ ແບບເພິ່ນກຳລັງຖ້ວຍລ້າງບ່ວງ ໜຶ້ງເຂົ້າ ໜຶ້ງອີ່ຫຍັງນີ້ແຫຼະ. ເຮົາກໍຊ່ອຍເຄືອໝູເຄືອອີ່ຫຍັງຫັ້ນແຫຼະ ແລ້ວກໍນອນ ອາບນ້ຳນອນ. ນ້ອງລ້ຽງ ງານ ຕື່ນເຊົ້າມາຈະເຮັດຫຍັງແດ່? ຂ້ອຍຕື່ນນອນແລ້ວຂ້ອຍອັນນັ້ນ ລ້າງຖ້ວຍແມ່ລ້າງແລ້ວ ແລ້ວຂ້ອຍຍັງອັນຕຳໝາກເຜັດໃຫ້ນ້າສາວ ນ້າສາວເຮັດກິນ. ໂອ້ ແຕ່ບໍ່ ແບບວ່າແຕ່ລະມື້ນະ ຕື່ນມາແຕ່ລະມື້ ຄັນບາງທີນະ ຄັນບໍ່ມີແມ່ນະ ເຮົາສອງຄົນກໍຊິ ເຮົາມາແຕ່ໂຮງງານ ເຮົາລ້າງຖ້ວຍ. ບໍ່ ຕອນນັ້ນນະ ເຮົາຕະຫຼອດລ້າງຖ້ວຍກັບລ້ຽງ ແຕ່ຕອນນີ້ໄຄແດ່ ແມ່ນ້ອງລ້ຽງມາ ບາງເທື່ອເຮົາແດ່ລ້າງ ບາງເທື່ອແມ່ນ້ອງລ້ຽງ. ນນີ້ຍັງໄຄໆແດ່ ຕອນນັ້ນມັນຍາກກວ່າ. ແຕ່ດຽວນີ້ມີອັນ ທາງ ແມ່ໃໝ່ ແມ່ໃໝ່ເນາະ ຫຼືວ່າແມ່ລ້ຽງ ນ້ອງໃຈດີເພິ່ນມາຕັ້ງແຕ່ພຸ້ນ ບ້ານນັ້ນນະ ຜູ້ໃດພີ່ນ້ອງເນາະ ເອົາ ນ້ອງລ້ຽງ ຂໍໂທດຂໍອະໄພພີ່ນ້ອງເນາະ ມາແຕ່ບ້ານ ປາໄລ ບ້ານປາໄລ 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 ຫຼືບ້ານປາໄລ ຂ້ອຍເຫັນບໍ່ຂຽນປ້າຍ ບ້ານປອຍລອຍ ບ້ານປອຍລອຍ ບ້ານປາລອຍ ບ້ານຫຍັງນະ ບ້ານປາລອຍ ບ້ານປອຍລອຍ ປາຍລອຍ ບໍ່ແມ່ນບ້ານປາໄລຕິ ບໍ່ ຂ້ອຍເຫັນເຂົາຂຽນປ້າຍນະ ບ້ານປາລອຍ ບ້ານປາລອຍ ປາລອຍຕິ ແມ່ນ ຕາມຈິງບ້ານປາໄລເດ້ ບ້ານປາໄລ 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 ຫຼືບ້ານປາໄລ ແຕ່ພາສາລາວເອີ້ນບ້ານປາລອຍ ບ້ານປາລອຍ ປອຍລອຍ ເນາະ ກໍຊິປະມານນັ້ນພີ່ນ້ອງເນາະ ເອົາ ບັດນີ້ຖາມທາງນ້ອງໃຈດີເພິ່ນພີ່ນ້ອງເນາະ ຢາກເຮັດບໍ່ລະ ທອດກ້ວຍ ກະວ່າເຮັດໄດ້ບໍ່ທອດກ້ວຍ ສອງຄົນກັບລ້ຽງ ສອງຄົນກັບລ້ຽງເຮັດບໍ່ໄດ້ຢູ່ ມັນຕ້ອງ ມັນຈະເຮັດຈິງຈັງນະ ບໍ່ແມ່ນຊິເຮັດມື້ດຽວໄດ໋ ພໍ່ເຮັດຕະຫຼອດແຫຼະ ເຂົາຊິເຮັດ ເຮັດໄດ້ ຂາຍໄດ້ຫຼືບໍ່ໄດ້ກໍຊິໄດ້ເຮັດຢູ່ຫັ້ນໄດ໋ ເອົ້າ ອັນນີ້ໄດ້ ນີ້ແບບເຮືອນຈະດີນີ້ ແບບເຮືອນເຮົາກໍ່ຂຶ້ນນະ ເຮັດແມ່ນຫານ ເນາະ ຢາກເຮັດຫັ້ນນະເນາະ ເພື່ອວ່າມີຜູ້ຫຼັກຜູ້ໃຫຍ່ເພິ່ນຢາກຊ່ອຍພີ່ນ້ອງເນາະ ແຕ່ເວົ້າແລ້ວນີ້ເດີ ການທອດກ້ວຍນີ້ມັນບໍ່ແມ່ນຊິຂອງງ່າຍເດ້ ການຂາຍ ທອດນີ້ງ່າຍພີ່ນ້ອງ ເຮັດນີ້ງ່າຍ ແຕ່ວ່າການທີ່ເຮົາຊິຂາຍນີ້ ບໍ່ແມ່ນງ່າຍ ມັນຍາກບ່ອນຈຸດຂາຍ ເພື່ອເຂົາຊິຊື້ ຂ້ອຍສະບາຍ ຂ້ອຍຂາຍຢູ່ຮ້ານ ຂ້ອຍມີຊື້ແນ່ນອນ ເຂົາວ່າຂາຍສົ່ງໃຫ້ນ້ອງໄຊຮັບຊື້ຂອງເຈົ້າໄໝ? ໂອ້ຍ ພໍແລ້ວ ເອົາ ກໍມັນກໍມີເດ້ ຮ້ານເຂົາຮັບຊື້ເດ້ ນັ້ນຢູ່ບ້ານສະກີເຂົາມີເດ້ ຊື້ກ້ວຍທອດນີ້ບໍ່? ແມ່ນ ເຂົາທອດແລ້ວເຂົາມາສົ່ງຢູ່ຮ້ານນະ ເຂົາກໍຊື້ ເພິ່ນຮັບເທື່ອລະ 15 ຖົງ 10 ຖົງພີ່ນ້ອງເນາະ ບັດເຮົາລົງທຶນຊື້ນ້ຳເມືອງນ້ຳມັນເທື່ອໜຶ່ງມັນບັກຫຼາຍເດ້ ແຕ່ວ່າຄົນແຖວນີ້ບໍ່ມີດອກເພິ່ນຊິຊື້ກ້ວຍທອດກິນ ມີແຕ່ຄົນທາງອື່ນແບບສັນຈອນຜ່ານໄປມາຊື່ໆນະ ຫວຽດກໍເພິ່ນຊື້ ເພິ່ນກໍບໍ່ກິນຫວຽດ ຄັນວ່າເພິ່ນກິນ ເພິ່ນຊື້ ເພິ່ນຊິຊື້ເປັນກ້ວຍ ເປັນເຄືອ ເປັນຫວີໄປ ແມ່ນ ແລ້ວເພິ່ນກໍເຮັດຂະໜົມ ເຮັດຂະໜົມຫຍັງ ຂະໜົມເສັ້ນຈືນ ເພິ່ນເຮັດເຂົ້າຕົ້ມ ເພິ່ນຊິເຮັດເຂົ້າຕົ້ມແບບ ເຂົ້າຈືນແບບ ຫຼາຍກວ່າພີ່ນ້ອງ ເຂົາໃສ່ແປ້ງ ກ້ວຍທອດ ກ້ວຍແຂກ ຂາຍເປັນກ້ວຍແຂກ ກ້ວຍທອດກໍຕ່າງຫາກຫັ້ນນະ ເອົາ ເວົ້າແລ້ວຍາກໆ ພີ່ນ້ອງ ເລື່ອງຂາຍກ້ວຍ ດຽວຊິໄປເລາະເບິ່ງກ່ອນພີ່ນ້ອງ ເອົາ ເຈົ້າຫາວິທີເດີ ຈະຫາວິທີ ອ້າຍຊິໃຫ້ການບ້ານມາໜຶ່ງອັນ ເຈົ້າຊິຄິດຢາກເຮັດຫຍັງ ນອກຈາກທອດກ້ວຍແລ້ວຊິມີຫຍັງອີກ? ມາເຮັດໃຫ້ຂ້ອຍເດີ ເຮັດຫຍັງ? ທອດກ້ວຍນີ້ບໍ່? ເຮັດຫຍັງ? ເຮົາຢາກຂາຍ ເຮົາຢາກຂາຍຊົງເສື້ອ ຂາຍຊົງເສື້ອ ແມ່ນ ຄັນເຮົາມີເງິນລົງທຶນ ເຮົາຊື້ຊົງເສື້ອແມ່ນບໍ່ ເຮົາຂາຍເນາະ ຂາຍຊົງເສື້ອນີ້ມັນຕ້ອງທຶນໜາດີຫຼາຍ ແມ່ນ 10 20 ລ້ານ 30 ໂອ້ ບໍ່ພໍແລ້ວ ບໍ່ຫຍັງນະ ຂາຍກ້ວຍ ຮະ 30 ບໍ່ແມ່ນເດີ 40 ຄືເຮົານີ້ ເຮົາຊິເຮັດເປັນແຕ່ເສດຖະກິດແບບທີ່ເຮົາພໍມີຢູ່ໃນຄົວເຮືອນເຮົາ ຄືເຈົ້າມີສວນກ້ວຍ ເຈົ້າກໍຂາຍ ຂາຍກ້ວຍແດ່ ຂາຍກ້ວຍ ຂາຍຂະໜົມແດ່ ຂາຍນ້ຳມັນລົດ ເອົາ ເວລາເຂົາຍ່າງຜ່ານໄປວ່າ ເຮົາບໍ່ມີ ເຂົາໝົດນ້ຳມັນເດ້ ເຮົາຕ້ອງຊື້ ແລ້ວກໍຖ້າວ່າຂາຍເສື້ອຜ້າ ມັນ ເຮົາຕ້ອງມີທຶນຫຼາຍ ເຮົາບໍ່ມີເດ້ ເຮົາບໍ່ມີເສື້ອຜ້າແບບວ່າບ່ອນເອົາໄປປະຈຳ ຫຼືວ່າ ໂອ້ ຍາກຫຼາຍເນາະ ຂາຍເສື້ອຜ້າ ເຮົາກໍບໍ່ຮູ້ແບບລາຄາສູງ ແມ່ນ ເຈົ້າບໍ່ໄດ້ຮູ້ບ່ອນຊື້ ບ່ອນທີ່ວ່າເຂົາໃຫ້ຖືກໆມາ ສົມມຸດເຈົ້າໄປຊື້ໂຕ ຊື້ມາໂຕ 200,000 ເຈົ້າມາຂາຍໂຕ 180,000 ຄັກແລ້ວແຫຼະ ຍັງບໍ່ເຖິງ ຍັງບໍ່ເຖິງນີ້ເນາະ ຕ້ອງຄ່ອຍສຶກສາ ເຮົາຕ້ອງໃຫຍ່ກ່ອນ ເຮົາຕ້ອງຮູ້ກ່ອນ ຂໍອະນຸຍາດເດີ ໂດຍ ເອົາລະໄປ ສະບາຍດີເດີ ໂດຍ ນ້ອງໄຊເພິ່ນ ໂດຍເນາະ ໂອ້ ເຢັນຄັກເດ້ ບ້ານນ້ອງ ຄັນຢູ່ເທິງນະຮ້ອນ ຮ້ອນເນາະ ຮ້ອນ ມັນບໍ່ມີລົມທາງນີ້ເດ້ ແມ່ນ ເພິ່ນບໍ່ເປີດປະຕູ ຖ້າເປີດປະຕູກໍເຢັນຢູ່ ເອົາ ກະເລື່ອງຂອງອະນາຄົດກະປ່ອຍໄປພີ່ນ້ອງເນາະ ລໍຖ້າເບິ່ງຕື່ມອີກ ໄດ້ຢູ່ບໍ່ລະໂທລະສັບເດີ ເອົາເນາະ ໄປໃຫ້ນ້ອງເພິ່ນຄິດເບິ່ງຄັກໆກ່ອນພີ່ນ້ອງເນາະ ເນາະ ນ້ອງຊາຍເນາະ ນ້ອງໃຈດີເນາະ ຄິດເບິ່ງຄັກໆເດີເນາະ. ເອົາໃຫ້ທາງນ້ອງເພິ່ນຄິດເບິ່ງກ່ອນພີ່ນ້ອງເນາະ ມັນບໍ່ແມ່ນງ່າຍ ຂາຍກ້ວຍນີ້ກໍໄດ້ ແຕ່ວ່ານອກຈາກອັນນັ້ນແລ້ວ ມີແຕ່ຢາກຂາຍເສື້ອຜ້າບໍ່ ນ້ອງໃຈດີ? ໂອ້ເນາະ ບວກເລກຖືກຢູ່ບໍ່? ຊິບໍ່ຫຼຸບບໍ່ນີ້? 2 ບວກ 9 2 ບວກ 9 ໄດ້ເທົ່າໃດ? ແຕ່ ຮະ? 2 ບວກ 9 11. ເມື່ອກີ້ນີ້ 10 ແລ້ວຫວາ? ເມື່ອກີ້ 10 ເນາະ 11. ເລເຂົ້າຂ້ອຍບາດນີ້ ລະວ່າງົງເນາະ ໂອ້ 10 ເມື່ອກີ້ນີ້ ມັນຕ້ອງໄວໃດການຂາຍຂອງ. ເອົ້າ ຂະໜາດແມ່ຄ້ານັ້ນລາວຍັງລືມ ລາວຫັ້ນບອກຂ້ອຍຊື້ຫຍັງບໍ່ ຂ້ອຍຊື້ຂະໜົມຢູ່ຮ້ານລາວນະ ລາວວ່າອັນນັ້ນຈັກ 30 40 ລາວວ່າ 40 ເນາະ ແລ້ວລາວກໍຫຼຸດລົງອີກ 20 ລາວວ່າ ບັດໄລ່ໄປໄລ່ມາລະ ທາງແມ່ຄ້າທາງນີ້ສ່ວນມາກເພິ່ນກໍບໍ່ຄ່ອຍໄດ້ເປັນແຮງ ເປັນທຳມະດາ ແຕ່ເຂົາຈົບປະລິນຍາຕີ ແຕ່ເຂົາຍັງບໍ່ທັນຮູ້ ຍັງບໍ່ຮູ້ປານໃດ. ວ່າດອກເນາະ ຮ້ານໃດຫາ ອ້າຍຊິລອງໄປເບິ່ງ. ຮ້ານສີຟ້າເດ້ ສີຟ້ານີ້ນີ້ ບ້ານແດງໆຫັ້ນ ຂ້ອຍຊື້ຕະຫຼອດຫັ້ນລະ ແລ້ວອັນນັ້ນລະວ່າ ໂອ້ ຂ້ອຍຈົບປະລິນຍາຕີ ຂ້ອຍຍັງບໍ່ຮູ້ ຂ້ອຍລືມໝົດແລ້ວລະວ່າ. ຈົບປະລິນຍາຕີ ເນາະ ເອົາ ເພິ່ນອາດຊິເວົ້າຫຍອກເຈົ້າກໍໄດ້ເນາະ. ແຕ່ວ່າແທ້ ເວົ້າແທ້ນີ້ບໍ່? ໂອ້ ຮ້ານຫັ້ນບໍ່? ແມ່ນ ບາງທີລາວລືມ ບາງທີລາວກໍບໍ່ລືມ ບາງທີລາວໄລ່ໃນໂທລະສັບ. ຜູ້ຍິງບໍ່ເວົ້ານະ? ແມ່ຍິງ. ເອື້ອຍນະຫັ້ນ. ເອົາເນາະ ກໍປະມານນັ້ນພີ່ນ້ອງເນາະ ຄິດເບິ່ງຄັກໆເດີ ນ້ອງໃຈດີເດີ. ເນາະ ດຽວທາງນ້າບ່າວຊິເຂົ້າມາຫາໃໝ່ ມື້ໃດ ມື້ອື່ນບໍ່ຂຶ້ນເຮືອນ? ມື້ຮື ມື້ອື່ນເນາະ. ມາລະວ່າຊິໄປ ຊິໄປຄືໄປພຸ້ນ ໄປຄືໄປພຸ້ນ ໄປໜ້າພຸ້ນ ມາກໍຄືມານີ້. ເອົາເນາະ ທາງນ້າບ່າວຊິຂໍຕົວລ່ຳລາໄປທາງອື່ນກ່ອນເນາະ ພົບກັນຄລິບໜ້າ ສຳລັບຄລິບນີ້ໄປແລ້ວເນາະ ຕຽມການຮຽບຮ້ອຍແມ່ນບໍ່? ໂດຍ ໄປ ສະບາຍດີ ໄປຫາຜັກ ຫາຜັກໃສ່ ຫາຜັກ ເຮົາຊິຊື້ ຄັນບໍ່ມີຜັກ ຕອນນີ້ເຮົາໄປຊື້ຜັກ ເນາະ ໄປຊື້ຜັກ. ໂອ້ ຊິໄປຊື້ຜັກມາຂຶ້ນເຮືອນໃຫ້ນ້ອງໃຈດີເພິ່ນນີ້. ມື້ອື່ນຈັກໂມງນ້ອງໃຈດີ? ຍັງບໍ່ຮູ້ ຍັງບໍ່ຮູ້ຄືກັນ ປະມານ 8 9 ໂມງ ບາງທີກໍ ໂອ້ 8 9 ໂມງເນາະ. ເຮັດກິນ ໜຶ້ງເຂົ້າຕັ້ງແຕ່ 6 ໂມງ ເຮົາຕື່ນແຕ່ 5 ໂມງ ແຕ່ 5 ໂມງ 4 ໂມງ ປະມານນັ້ນ ເຮົາຕື່ນ. ຊຸມເຈົ້າຕ້ອງໄດ້ຕື່ນແຕ່ເຊົ້າເດ້ຊຸມເຈົ້າ. ແມ່ນ ເພາະວ່າເຮົາເຮັດກິນໜຶ້ງເຂົ້ານັ້ນ ໜຶ້ງເຂົ້າປະມານ 4 ໂມງ. ແຂກຄົນເພິ່ນມານີ້ ເພິ່ນມາກິນຊື່ໆໄດ໋ເດີ. ເອົາ ຊ່ອຍວຽກຜູ້ໃຫຍ່ເພິ່ນເຕັມທີ່ເດີ. ໄປແລ້ວເນາະ ສະບາຍດີເບິດທຸກຜູ້ທຸກຄົນ. ໄປ ເອົາ ພີ່ນ້ອງເນາະ ທາງເພິ່ງຂໍຕົວລ່ຳລາແລ້ວ ພົບກັນຄລິບໜ້າເດີພີ່ນ້ອງເດີເນາະ. ສຳລັບຄລິບນີ້ທາງເພິ່ງໄປແລ້ວພີ່ນ້ອງເນາະ ສະບາຍດີຈ້າ.